ດຈຳນວນ ແລ້ວກໍກົດຄຳວ່າການຖອນເບິ່ງເນາະ, ກົດລອງເບິ່ງຊິເປັນຈັ່ງໃດ. ເອົ້າ ອີ່ຫຍັງວະ? ເຫັນບໍ່? ເຂົາແຈ້ງມານະ. ໂອ້ ເຂົາວ່າເມື່ອກີ້ເຂົາຖອນໄປແລ້ວເນາະ. ແບບວ່າມັນເດີນອັນນີ້ ເຂົາຂຽນໜັງສືວ່າລົງສູນ TRX ແລ້ວຕອນນີ້ນະ, ແຕ່ວ່າຍັງບໍ່ເຫັນເງິນເຂົ້ານະເນາະ. ຖ້າເບິ່ງແປັບໜຶ່ງ. ແຕ່ວ່າເງິນລົງແລ້ວ. ລາຍການການຖອນ. ໂອເຄເນາະ ຕອນນີ້ກໍເງິນເຂົ້າກະເປົາເຮົາເປັນທີ່ຮຽບຮ້ອຍເນາະ. ນີ້ ເຂົາຂຽນວ່າເຂົ້າ 7.5 7.65 TRX ເຂົ້າໄວທີ່ສຸດເລີຍເນາະ. ເຮົາຖອນເມື່ອກີ້ຫາກະຖອນແປັບໜຶ່ງນະ. ແບບນີ້ເປັນຈ່າຍແທ້ເນາະ. ເປັນໃດເຂົາຈັ່ງຈ່າຍແທ້? ນີ້ເດ້ ເຂົາມີຜູ້ ອັນໃດວະ ເອີ້ນອັນໃດ ຜູ້ຕິດຕໍ່ນີ້ນະ 24 ຊົ່ວໂມງເນາະ. ເຊິ່ງວ່າເຂົາກໍແຊັດຕະຫຼອດເດ້ໂຕນີ້ນະ, ເຂົາກໍແຊັດມາຫາຕະຫຼອດນະ. ເຂົາຕ້ອງການໃຫ້ເຮົາລົງທຶນບໍ່ ທີ່ໃດເຮົາກໍເຂົ້າໄປເບິ່ງໄດ້ເນາະ. ນະ ເຂົາກໍແຊັດມາບອກວ່າທີ່ນີ້ທີ່ນັ້ນ ທີ່ນີ້ທີ່ນັ້ນ ແຕ່ວ່າບໍ່ຄ່ອຍເຈີພາສາເຂົາເນາະ, ເຮົາເປັນຄົນລາວນະ ກໍໄດ້ແຊັດນຳ ກໍພໍແຊັດອັງກິດໄດ້ເນາະ ຕົວະຊື່ໆ. ກໍສ່ຳນີ້ເນາະ.